ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເຮັດເມນູງ່າຍໆ ນັ້ນກໍຄືເມນູຊຸບຜັກນັ້ນເອງຈ້າ. ບໍ່ໄດ້ກິນຊຸບຜັກມາດົນໆ ເປັນ 2-3 ເດືອນແລ້ວລະ, ແຕ່ຂຶ້ນມາຢູ່ວຽງກໍບໍ່ໄດ້ກິນເລີຍ ເພາະວ່າບໍ່ມີຄົນກິນນຳ, ເພາະວ່າທ້າວແອມກໍບໍ່ມັກກິນຊຸບຜັກ, ກີ້ກໍບໍ່ມັກກິນຜັກປານໃດ, ແລະເຮົາກໍເລີຍບໍ່ມີຄູ່ ກໍເລີຍບໍ່ໄດ້ເຮັດກິນ. ໄປເລາະຕະຫຼາດລາວມາ ເຫັນຜັກງາມໆ ເຮົາກໍເລີຍຊື້ຜັກມາຊຸບກິນ. ວ່າຊິກິນຄົນດຽວ ເພາະວ່າບໍ່ມີຄົນກິນນຳເດ, ຊິຊື້ໜ້ອຍໜຶ່ງ, ແຕ່ວ່າສຸດທ້າຍກໍຄື ຄຳວ່າໜ້ອຍບໍ່ມີຢູ່ຈິງ. ພໍແຕ່ມາຮອດຫ້ອງ ເຮົາກໍມາຊ້ອມຜັກ ມາລ້າງຜັກໄວ້. ການເຮັດຊຸບຜັກມື້ນີ້ ເຮົາບໍ່ໄດ້ເຮັດຄົນດຽວຈ້າ, ເຮົາມີຄົນຊ່ວຍຢູ່ນີ້ ກໍຄືຂະໜົມນ້ອຍນັ້ນເອງຈ້າ. ຂະໜົມນ້ອຍນີ້ຄືມັກຊ່ວຍແມ່ສຸດລະ, ແມ່ເຮັດຫຍັງກໍຄືຢາກເຮັດນຳ. ເພາະວ່າຊ່ວງນີ້ຂະໜົມນ້ອຍບໍ່ໄດ້ໄປໂຮງຮຽນແດ່ ກໍເລີຍຕິດແມ່ແຮງ, ເຮັດຫຍັງກໍຕ້ອງຢູ່ນຳແມ່ຕະຫຼອດເວລາ, ພໍ່ເອົາກໍບໍ່ຢາກຢູ່ ເພາະວ່າຊ່ວງນີ້ຂະໜົມນ້ອຍບໍ່ສະບາຍ, ບໍ່ໄດ້ໄປໂຮງຮຽນເລີຍ, ໄປໂຮງຮຽນແຕ່ 2-3 ມື້ ແລ້ວກໍບໍ່ໄດ້ໄປເລີຍ. ຊ່ວງນີ້ບໍ່ໄດ້ລົງຄລິບເລີຍ ເພາະວ່າຂະໜົມນ້ອຍບໍ່ສະບາຍ, ກໍເລີຍພໍ່ແມ່ກໍຕ້ອງໄດ້ເບິ່ງແຍງຂະໜົມນ້ອຍ. ກັບເຂົ້າມາສູ່ການເຮັດຊຸບຜັກຂອງເຮົາເນາະ. ຫຼັງຈາກຊ້ອມຜັກແລ້ວ ເຮົາກໍເອົາຜັກໄປລ້າງ. ຜັກຂອງເຮົາກໍຄືຫຼາຍຢ່າງແຮງເດີ, ມື້ນີ້ມີແຕ່ຜັກແຊບໆເນາະ, ຜັກກັນຈອງ, ຜັກກາດ, ຜັກເນົ່າ, ຜັກກູດ, ແລ້ວກໍໝາກບວບ, ໝາກເຂືອ, ຫຼາຍຢ່າງ. ຫຼັງຈາກນ້ຳເດືອດແລ້ວ ເຮົາກໍຊິເອົາໝາກແຂ້ງ, ໝາກເຂືອ, ໝາກບວບລົງໄປລວກກ່ອນ, ເພາະວ່າຜັກສາມຢ່າງນີ້ມັນນານສຸກກວ່າຜັກອື່ນ, ເພາະວ່າເຮົາບໍ່ມັກລວກຜັກປົນກັນ. ຈັກໃຜເປັນຄືກັນບໍ່, ແຕ່ວ່າແມັດເປັນຄົນທີ່ລວກຜັກຄົນລະຢ່າງ, ບໍ່ລວກປົນກັນ, ເພາະວ່າບາງຜັກມັນກໍນານສຸກ ແລ້ວມັນຊິເຮັດໃຫ້ຜັກມັນເຫຼືອງ. ຫຼັງຈາກນັ້ນເຮົາກໍຊິມາຂົ້ວຊີ້ນ. ມື້ນີ້ຊິໃສ່ຊີ້ນໜ້ອຍໜຶ່ງ ເພາະວ່າຢ້ານທ້າວແອມກິນນຳ, ຖ້າພໍ່ຂະໜົມນ້ອຍບໍ່ກິນນຳ ເຮົາກໍຊິບໍ່ລວກຊີ້ນໃສ່ ເພາະວ່າມັກກິນແຕ່ຜັກຢ່າງດຽວ. ບາງຄົນກໍມັກໃສ່ຊີ້ນຈັ່ງແຊບ. ຫຼັງຈາກຂົ້ວຊີ້ນແລ້ວ ເຮົາກໍມາຂົ້ວຂີງກັບງາ ເພາະວ່າໃຫ້ມັນຫອມ. ປົກກະຕິຖ້າຂີງນີ້ໝົກຄືຊິຫອມຄັກ, ແຕ່ວ່າອັນນີ້ເຮົາບໍ່ມີເຕົາໄຟ ເຮົາກໍເລີຍຂົ້ວໃສ່ນີ້. ຫຼັງຈາກນັ້ນເຮົາກໍມາປຸງກັນເລີຍ, ປຸງກໍໃສ່ງາ, ໃສ່ໝາກເຜັດ, ໃສ່ເກືອ, ແປ້ງນົວ, ໃສ່ປາແດກໜ້ອຍໜຶ່ງເນາະ, ໃສ່ນ້ຳປາ ແລ້ວກໍຕາມໃຈທີ່ເຮົາມັກຫັ້ນແຫຼະ. ໃຜມັກກິນແບບໃດກໍໃສ່ແບບນັ້ນ, ສຸດທ້າຍກໍໃສ່ຫົວຫອມ ແລ້ວກໍຄືຈົບເລີຍ. ແລ້ວເຮົາກໍມາຄົນໆ ກໍຄືເບິ່ງສີໜ້າຕອນນີ້ກໍຄືແຊບແລ້ວ. ແລະແລ້ວຊຸບຜັກຂອງເຮົາກໍແລ້ວເປັນທີ່ຮຽບຮ້ອຍ, ກິນກັນເລີຍ. ມາເດີທຸກຄົນ, ມາກິນເຂົ້າທ່ຽງນຳກັນ. ບໍ່ແມ່ນລະ ຄ່ຳ.